ສະບາຍດີບັນດາທ່ານ ພີ່ນ້ອງປະຊາຊົນລາວທີ່ຮັກແພງທັງຫຼາຍ. ຂ້າພະເຈົ້າ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ຜູ້ປະຈຳການຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ຂໍຝາກຄວາມຢ້ຽມຢາມຖາມຂ່າວ, ເປັນຫ່ວງເປັນໃຍມາຍັງທຸກທ່ານ ແລະ ຂໍໃຫ້ທຸກຄົນມີສະຕິສະເຫຼີມສະຫຼອງບຸນປີໃໝ່ລາວ ປີມະເສງ ພ.ສ. 2568 ທີ່ໃກ້ຈະມາເຖິງນີ້ ດ້ວຍຄວາມເບີກບານມ່ວນຊື່ນ ຕາມຮີດຄອງປະເພນີອັນດີງາມຂອງຊາດລາວ. ສະເຫຼີມສະຫຼອງດ້ວຍຄວາມປອດໄພ, ນຳໃຊ້ລົດ, ນຳໃຊ້ທາງຫຼວງດ້ວຍຄວາມລະມັດລະວັງ, ປະຕິບັດກົດຈະລາຈອນຢ່າງເຂັ້ມງວດ, ເມົາບໍ່ໃຫ້ຂັບຂີ່ລົດຢ່າງເດັດຂາດ. ພ້ອມກັນນີ້ ຂໍຖືໂອກາດສົ່ງກຳລັງໃຈໄປຍັງເຈົ້າໜ້າທີ່ຕຳຫຼວດຈະລາຈອນ ແລະ ທຸກພາກສ່ວນທີ່ປະຈຳການ ແລະ ປະຕິບັດໜ້າທີ່ ເພື່ອປ້ອງກັນຄວາມປອດໄພໃນໄລຍະປີໃໝ່ລາວ, ເພື່ອອຳນວຍຄວາມສະດວກໃຫ້ແກ່ການເດີນທາງຂອງປະຊາຊົນ ແລະ ຮັບປະກັນຄວາມເປັນລະບຽບຮຽບຮ້ອຍພາຍໃນສັງຄົມ. ປະຕິບັດຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ ຊີວິດຍືນຍາວ. ພ້ອມນີ້ກໍຂໍອວຍພອນໃຫ້ທຸກທ່ານຈົ່ງປອດໄພ ແລະ ໂຊກດີປີໃໝ່. ຂໍຂອບໃຈ.